ບ້ານເຮົານີ້ ບ້ານອີ່ຫຍັງບໍ່ເດ? ບ້ານໄຊສົມບູນ. ໄຊສົມບູນ. ເອົ້າ ລືມແລ້ວທຸກຄົນເອີຍ ບ້ານເຮົາເປັນບ້ານໄຊສົມບູນເດ້. ຈາໂດຍບໍ່ກິນເຂົ້າບ້ານເຮົາ? ອໍ ກະຈາໂດຍຄືກັນເລີຍ ພາສາໄຮ່ກະຈາໂດຍ. ນີ້ ປານວ່າເອົາລົດຈັກຫຍັງຂຶ້ນໄດ້ ບາງທີເພິ່ນກະຊິເຮັດເພື່ອລົດຈັກຂຶ້ນໄດ້ເດ້. ແລ້ວເພິ່ນກະຊິເກັບເບາະ ບໍ່ວ່າຕິຊິເກັບລົດຈັກຮອດຢູ່ໃນເຮືອນສູງໆແບບນີ້. ເອົ້າ ສະບາຍດີທຸກຄົນ ສະບາຍດີນະ ທັກທາຍກັນສະບາຍດີ. ມື້ນີ້ຄົມຢູ່ໃນເຂດຊົນນະບົດເມືອງຕຸ້ມລານທຸກຄົນ ແລະຄົມຊິພາທຸກຄົນມາຮັບຊົມວິຖີຊີວິດຊາວບ້ານເມືອງຕຸ້ມລານນະ. ເປັນພາສາຫຍັງແດ່ເຂົາໃຊ້ກັນຢູ່ໃນບ້ານແຫ່ງນີ້ ບາງທີກະຈະເປັນພາສາຕະໂອ້ຍ ບາງທີກະຈະເປັນພາສາກະຕ່າງ. ສ່ວນຫຼາຍເຮົາກະຈະໄດ້ເຫັນຄລິບຂອງຄົມນີ້ໃນເມືອງກະລຶມ ເປັນຊົນເຜົ່າກະຕູ ແຕ່ວ່າໃນມື້ນີ້ຊິໄດ້ເຫັນ ໄດ້ຮຽນຮູ້ພາສາໃໝ່ໆນະ ໄດ້ເຫັນໝູ່ບ້ານໃໝ່. ທຸກຄົນກະຢາກເບິ່ງບ້ານໃໝ່ໆເນາະ. ໄປ ຊິພາທຸກຄົນເລາະຫຼິ້ນກ່ອນ. ແລ້ວກະເສັ້ນທາງນີ້ຄືເກົ່າທຸກຄົນ ເຮົາຊິສາມາດໄປເມືອງພຸ້ນແຫຼະ ເມືອງສົງຂອນເລີຍ ເມືອສະຫວັນນະເຂດ. ແຕ່ວ່າເສັ້ນທາງນີ້ເຮົາສາມາດເມືອຕຸ້ມລານ ສາລະວັນ ຕະໂອ້ຍ ສະໝວຍນະ. ເຈົ້າຕາຢາ ຈຽມ ພາສາໃໝ່ເຈົ້າດອກນີ້ ຈຽມກະງານ ກະງານ ຈຽມກະງານ. ອໍ ເມຍກຸງເດ້ ເມຍກຸງເດ້. ແກ່ກ່ອນຄຸນໝອນເຈົ້າໄປແລ້ງເປາະ? ຈ້ະ ແກ່ກ່ອນ ລູກຫຼານໄປໃສໝົດເລີຍ? ໄປແຕ ໄປແຕ. ໂອ້ ເຮົາກຳລັງຖາມແມ່ເຖົ້າວ່າເຮັດຫຍັງຢູ່ ກຳລັງເອົາອາຫານໃຫ້ເປັດນະ. ລູກຫຼານບໍ່ຢູ່ເນາະ ໄປນາ. ອັນໃດປະທ່ອງທ່ຽວ ແມ່ເພິ່ນຖາມໄປໃສ ໄປຫຼິ້ນໄປທ່ຽວ. ໄກບໍ່ໄຮ່ ຫຼືວ່ານາ ເຮັດນາບໍ່ ເຂດບ້ານເຮົາແມ່? ເຮົາເຮັດຕະ ເຮົາກຳລັງທຳ ເອົາ ນາເຂົ້າໄກ ເອົາໄປຫຼິ້ນ ໄປຫຼິ້ນ ເອົາມາ ເຮົາປະເລີຍ. ພາສາຢາກເຂົ້າໃຈແດ່ບໍ່ແດ່ ເພາະວ່າພາສາກະໂດກັບພາສາອັນ ພາສາອີ່ຫຍັງທາງນີ້? ສະບາຍດີ. ບໍ່ເຂົ້າໃຈປານໃດເນາະ ພາສາທາງນີ້ກັບພາສາບ້ານເຮົາບໍ່ຄືກັນ. ອູ້ ບ້ານໃຫຍ່ ບໍ່ເຂົ້າໃຈປານໃດ. ພາສາຫຍັງເຮົາ? ພາສາກະຕ່າງບໍ່? ກິນເຂົ້ານີ້ເອີ້ນແນວໃດ? ຈາໂດຍບໍ່ກິນເຂົ້າບ້ານເຮົາ? ອໍ ກະຈາໂດຍຄືກັນເລີຍ ພາສາໄຮ່ກະຈາໂດຍ. ໂອ້ ຫຍິບເສື້ອເນາະ. ອໍ ໃຫ້ລູກ ບໍ່ ທາງນີ້ຄືກ່ຽວເຂົ້າໄວເນາະ ເຂົ້າຫົວປີ ສຸກໄວ. ເພາະວ່າເຫັນຕາມທາງນີ້ທຸກຄົນ ເພາະວ່າເຂົາເຈົ້າທາງນີ້ນີ້ກ່ຽວເຂົ້າບັກໄວໆ. ທາງບ້ານເຮົານີ້ພຸ້ນແຫຼະເອີຍ ເດືອນ 10 ພຸ້ນແຫຼະຈຶ່ງໄດ້ເກັບກ່ຽວ ບາງທີກໍເດືອນ 11 ແຕ່ວ່າທາງບ້ານເຂົາມັນໄວ. ໂອ້ ເດັກ ຮະ ອໍ ມັນຈະເຂົ້າງານ ແຕ່ວ່າ ເຂົ້າງານ ງານອີ່ຫຍັງ? ເຂົ້າງານ ເຂົ້າງານ. ໂອ້ ແມ່ນແລ້ວ ໃນເຂົ້າດໍມາໄວ. ອໍ ເຂົ້າດໍເນາະ. ພາສາແຮ່ອີ່ໝໍດອກເຂົ້າດໍ? ໂດຍໄລ ໂດຍໄລ. ພາສາແຮ່ ພາສາກະໂດນີ້ໂດຍໄກ ສະລໍໄກ ຢ່າຄາຍຄືກັນ. ໂອ້ ແມ່ນ ໂດຍຕຸເລຍ ໂດຍໄລ ໂດຍໄລ ໂດຍຕຸເລຍ ແປວ່າເຂົ້າດໍກັບເຂົ້າອີ່ຫຍັງເກາະ? ເຂົ້າງານ ເຂົ້າງານເນາະ. ບໍ່ໄດ້ເຮັດໄຮ່ບໍ່ ທາງບ້ານເຮົາບໍ່ໄດ້ເຮັດ? ບໍ່ ບໍ່ໄດ້ເຮັດໄຮ່ ເຮັດແຕ່ນາ. ຜູ້ບໍ່ເຮັດເຮັດ ໂອ້ ເຮັດໄຮ່ ແຕ່ສ່ວນຫຼາຍກໍຊິເຮັດນາເນາະ. ໂອ້ ປູກມັນ ບໍ່ໄດ້ເຮັດ ເຮັດແຕ່ນາ. ອໍ ເຮັດນາມັນກໍຊິສະດວກກວ່າໄຮ່ດອກວ່າ. ເອົ້າ ຄືກັນ ຄັນນາດົກຫັ້ນກະຫຍ້າກະເຄາະລົກ ອັນນີ້ບໍ່ໄດ້ລົກ ຫຍ້າກະບໍ່ງາມຄືເກົ່າ. ແມ່ນ ກະລົກກໍບໍ່ຍາກສ່ຳລົກ ຫຼືວ່າເສຍຫຍ້າໄຮ່ຊະດອກ. ຫຍ້ານານີ້ຄາວດຽວ ແຕ່ວ່າຫຍ້າໄຮ່ນີ້ມັນຕ້ອງເສຍສາມເທື່ອ ຢ່າງໜ້ອຍນີ້ສອງ ຕ້ອງສາມ. ຫຍ້ານາກໍຊິປະມານນັ້ນ ແຕ່ບໍ່ໜັກເນາະ. ບ້ານເຮົາເຂົາໃຊ້ນ້ຳປະປາບໍ່ແມ່? ບໍ່ມີ ນ້ຳບາດານ ນ້ຳບາດານ ນ້ຳໂປ້ມເນາະ. ໃສ່ເດີກອກ. ຊິເລາະຫຼິ້ນກ່ອນ ເລາະທ່ຽວກ່ອນ. ທຸກຄົນເອີຍ ເຮົາໄດ້ມາເບິ່ງວິຖີຊີວິດຊາວບ້ານເຮົາ ປາກເວົ້າຢາກຄ້າຍຄືກັນ ກະມ່ວນຢູ່ເດ້. ພໍໄດ້ແລກປ່ຽນປະສົບການໃນການປາກການເວົ້າການໃຊ້ຊີວິດນີ້. ໂອ້ໂຫ ມັກໄປໃສ ໄປໄດ້ບໍ່ທາງນີ້? ອໍ ຖືວ່າບ້ານນີ້ເຂົາມີໄຟຟ້າ ແລະ ມີສັນຍານອິນເຕີເນັດໃຊ້ໄດ້. ໂອ້ໂຫ ນີ້ເຮືອນຊານບ້ານຊ່ອງຂອງຊາວບ້ານ ຈະເປັນຫຍັງແບບຂອງສະໄໝຂອງອັນນ່າ ຍະຍໍພໍ່ແມ່ ຫຼືເປັນເຮືອນແບບອັນນ່າ ຊົນເຜົ່າກະຕ່າງເດ້. ດຽວນີ້ກົກໝາກມ່ວງເດ້ ຮົມເຢັນດີ. ບັນຊວນ ເຈົ້າຕາເລີ ຕະເບິນຕານເຈົ້າ. ແປວ່າສະບາຍດີ ເຮັດຫຍັງຢູ່? ເຂົາບໍ່ໄດ້ເຮັດຫຍັງ ພັກຜ່ອນເນາະ. ຄັກເອີຍ ເຈົ້າຕາຍ ເຈົ້າຕາຍເລີ. ເຮົາຖາມວ່າສານຫຍັງ ເຮົາເຫັນພໍ່ເພິ່ນສານຢູ່. ມາ ເຮົາຊິອ້ອມໆໄປທາງນີ້ກ່ອນທຸກຄົນ. ເບິ່ງບັນຍາກາດນີ້ ຍາມນີ້ຫຍ້ານີ້ຂຽວງາມເລີຍເດ້. ບໍ່ແມ່ນນາເດ້ ແຕ່ວ່າຫຍ້ານີ້ສຸດຍອດ. ບ່ອນນີ້ບ່ອນຮົມ ອູ້ ຮັກສາແຫຼ່ງທຳມະຊາດໄດ້ດີໃດ໋. ບ່ອນນີ້ບ່ອນຮົມ ນັ່ງພັກຜ່ອນເຢັນສະບາຍສະບາຍ ນັ່ງຈິມຈິບຢູ່ ກິນໂຕຂອງບຳລຸງທ້ອງ. ເອີຍ ເຈົ້າໃນພາສາໃຫ້ ເຮົາເອີ້ນແນວໃດ ພາສາເຮົາເອີ້ນໂຕນີ້ ພາສາບ້ານເຮົາ ຕາຍເຈົ້າ ຊານອັນນີ້ ຊານກະຈາດຊິເພາະ ຊິເພຍນະ. ອໍ ບ່ອນເຮັດຮີດເນາະ. ຊິເຮັດຮີດ ແກ່ຮີດແກ່ຄອງທຸກຄົນ. ແມ່ນ. ມັນເປັນວັດທະນະທຳເຮົາ ຮີດຄອງເຮົາ. ເປັນໃດເຂົ້ານາ ເຂົ້ານ້ຳທາງປ່າປີນີ້ງາມບໍ່? ເຂົ້ານາກໍວ່າງາມກໍບໍ່ງາມ ຂີ້ຮ້າຍກໍໄດ້ກ່ຽວ. ໂອ້ ເປັນໃດເຂົ້າ ຊິຖິ້ມກໍຊິໄດ້ ເຂົ້າດອນເນາະ. ໄດ້ເກັບກ່ຽວແລ້ວບໍ່? ຍັງ. ຍັງ ຕົວເອງຍັງ ຍັງເນາະ. ແຕ່ຜູ້ອື່ນນີ້ແລ້ວແລ້ວ ໄດ້ກິນເຂົ້າໃໝ່ໆເນາະ. ໂອ້ຍ ບໍ່ຄອງດອກ ຄັນວ່າວິດເດືອນນີ້. ຈາສະເລົາໄກເອີຍ ໂດຍໄກເອີຍເນາະ. ໄດ້ໂດຍໄກຄືກັນບໍ່ ເຮົາເອີ້ນ? ຮະ? ເຂົ້າດອນນີ້ໂດຍໄກ. ໂດຍສະເລ່ຍ ຢາກເຂົ້າໃຈຢູ່ພາສາທາງນີ້ແຕ່ບໍ່? ທາງໃດອັນນີ້ນະ? ພາສາເຮົາບໍ່? ພາສາເຮົາທາງບ້ານສະໝວຍ. ໂອ້ ໄປຫຍັງອັນນີ້ ໄປລົງແບບແຕ່ລະບ້ານ. ແມ່ນ ມາຫຼິ້ນແຕ່ລະບ້ານ. ອໍ ຫຼິ້ນເລີຍທາງບ້ານພຸ້ນ. ອໍ ແລ້ວກໍໄດ້ຮຽນຮູ້ວັດທະນະທຳແຕ່ລະໝູ່ບ້ານແຕກຕ່າງ ໃນການໃຊ້ຊີວິດ. ບ້ານອັນນີ້ແນວນີ້. ແມ່ນ. ເມືອງນີ້ແນວນີ້. ແມ່ນ. ໄປສຳພາດ. ແມ່ນໆໆ ໄດ້ເກັບກຳຂໍ້ມູນແບບນີ້ ຫາແນວສະໜຸກອີກ. ກາກເອີຍ ເອົາລູກຫຼານໄປໃສໝົດແລ້ວ ລູກຫຼານ? ຊ່ຳນີ້ແຫຼະ. ເຂົາຢູ່ນາບໍ່? ໂອ້ ເອົາ ຊິເລາະຫຼິ້ນກ່ອນເດີ. ໂຊກດີ ໂຊກດີ ໂຊກດີ. ເອົາ ໂຊກດີມີແຮງ ເຄັດ. ນີ້ ໂອ້ ສ່ວນຫຼາຍນີ້ໃຊ້ນ້ຳບາດານບໍ່ ຫຼືວ່າໃຊ້ນ້ຳປະປາ ຫຼືວ່ານ້ຳໂປ້ມອີ່ຫຍັງທຳມະດາ? ນ້ຳອັນນີ້ ນ້ຳບາດານນີ້. ໂອ້ ນ້ຳໂປ້ມ. ເພິ່ນເກັບໄວ້ແນວນີ້ທຸກຄົນ. ໄປ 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 ສຸດຍອດເລີຍ. ໂອ້ ບ້ານທົ່ງພຽງ ມາເຂດນີ້ລະແປກເລີຍໄດ໋. ບ່ອນວ່າເດີ່ນບ້ານນີ້ທົ່ງພຽງ ຖ້າວ່າມາເຂດພຸ້ນແຫຼະ ພູດອຍພຸ້ນກໍຊິໄດ້ ເສັ້ນທາງກໍລົງພູຂຶ້ນພູນະ. ກໍເຮືອນຂອງເຂົາເຈົ້າກໍມຸງດ້ວຍຫຍ້າຄັດຫຍ້າຄາ. ມາທາງນີ້ກໍຊິໄດ້ເຫັນສັງກະສີ ເຮືອນກໍງາມເດ້. ໂອ້ ບັນຍາກາດນີ້ມ່ວນ. ໄດ້ຍິນສຽງເພງແລ້ວມັນບໍ່ຄັກເດ້. ບັນຊວນ ສະບາຍດີ. ເວົ້າພາສາບ້ານເຮົານີ້ ພາສາຫຍັງ? ພາສາກະຕ່າງບໍ່? ໂອ້ ສະບາຍດີນີ້ ບັນຊວນ. ພາສາລູກເອງຢູ່ສະໝວຍນີ້ ບັນຊວນ ຢາກຄ້າຍຄືກັນ. ກິນເຂົ້ານີ້ເຮົາເອີ້ນແນວໃດພາສາບ້ານເຮົາ? ຈາໂດຍ. ຈາໂດຍ. ອ້າວ ຄືກັນເອີຍ ພາສາໄທແລ້ວກໍເອີ້ນຈາໂດຍຄືກັນເລີຍ. ໂອ້ ພາສາກະຕ່າງເນາະ. ເອົາໄປນາເດ້ ເຂົາເອີ້ນແນວໃດ? ດອງຜັກແຕ. ດອງຜັກແຕ. ໂອ້ ຖືວ່າໄປນາ. ຊິຍ່າງເລາະຫຼິ້ນກ່ອນ. ໂອ້ ນີ້ເຮືອນງາມເນາະ. ໂຢ້ ງາມອີ່ຫຼີເຮືອນຫຼັງນີ້. ຍະ ແຕ່ຊ່ວງນີ້ຫຍ້ານີ້ ໂປ້ຍ ສະອອນຂຽວງາມເດ້. ງາມສຸດຍອດ. ໂອ້ ເຮັດເປັນໜໍ່ໄມ້ທົ່ງເປັນຕາແຊບເນາະ. ແຕ່ເຂົາບໍ່ໄດ້ຂາຍ ເຂົາເຮັດເອົາໄວ້ກິນເດ້ທຸກຄົນ. ນີ້ເນາະ ເປັນໜໍ່ໄມ້ທົ່ງເດ້ນີ້. ອັນອື່ນຂ້ອຍບໍ່ສະອອນບ້ານເຮົາ ຂ້ອຍສະອອນນີ້ທົ່ງຫຍ້ານະທຸກຄົນ. ເພາະວ່າສ່ວນຫຼາຍເຮົາເຫັນເຂດຊົນນະບົດທາງພູດອຍພຸ້ນ ຄືວ່າແຫຼະ ມັນສົມກັບເອີ້ນວ່າພູດອຍ. ບືນຍາກລົດນະ ແຕ່ວ່າທາງນີ້ ປາດໂທ້ ກ່ຽວໄປກ່ຽວມາໃຫ້ທຸກຄົນໄດ້ຮັບຊົມບັນຍາກາດ ເລີຍວ່າທຳມະຊາດໃນແຕ່ລະໝູ່ບ້ານກໍຕ່າງກັນນີ້. ເບິ່ນສວນຢາເອີຍ ເຈົ້າຕະເລີ ເຂົານັ່ງຫຼິ້ນຢູ່ເທິງໄດ໋ ພັກຜ່ອນ. ແຈ ໄດ້ເຮືອນງາມເນາະ ເຂົາໄດ້ເຮືອນງາມ. ໂອ້ ທາງນີ້ນາຂອງຊາວບ້ານເນາະ. ປໍ ບັກງາມໆ ງາມແຮງເດ້. ໂອ້ ເລາະຈັ່ງໃດກໍບໍ່ສຸດເດ້ທຸກຄົນ. ເປັນໝູ່ບ້ານທີ່ວ່າກວ້າງໃຫຍ່ ພິລຶກພິຫຼໍເລີຍ. ໂອ້ ດຽວຍ່າງໄປກ່ອນ ຍ່າງໄປກ່ອນທຸກຄົນເດີ. ໂອ້ ສຸດຮອດນີ້ແລ້ວເນາະ ທາງເນາະ ເພາະວ່າຖ້າໄປທາງພຸ້ນບໍ່ມີບ້ານແລ້ວ. ຖືວ່າສຸດຮອດນີ້ ຖືວ່າທີ່ດິນບ່ອນປູກເຮືອນບໍ່ ກໍຍັງວ່າງກວ້າງຫຼາຍ. ຂ້ອຍກໍລືມວ່າບ້ານນີ້ເປັນບ້ານອີ່ຫຍັງບໍ່ເດ ລືມຖາມໃຫ້ທຸກຄົນນະ. ຍ່າງໄປເລີຍ ບໍ່ໄດ້ຖາມຊື່ບ້ານ. ແຕ່ລະຫຼັງຄາເຮືອນກໍແຕກຕ່າງກັນ ການໃຊ້ຊີວິດ. ເຮົາອອກທາງນີ້ເລີຍໄດ໋ເນາະ. ບາງທີໄປພຸ້ນກໍຍັງມີໝູ່ບ້ານ ແຕ່ບໍ່ຮູ້ ບໍ່ເຄີຍໄປ. ບ້ານສວນ ເຈົ້າຕະເລີ ອອກທາງນີ້ໄດ້ເນາະ. ໄປອັນນີ້ສຸດແລ້ວບໍ່? ບໍ່ມີໝູ່ບ້ານບໍ່? ໂອ້ໂຫ ຮະ ໄປທາງນີ້ກໍມີແຕ່ຄືຂຶ້ນປ່າມາເລີຍເນາະ ຂຶ້ນພູແຫຼະ. ເອົາ ຊິພາທຸກຄົນອອກມາ. ບໍ່ ບ້ານເຮົານີ້ ບ້ານອີ່ຫຍັງບໍ່ເດ? ບ້ານໄຊສົມບູນ. ໄຊສົມບູນ. ເອົ້າ ລືມເລີຍທຸກຄົນເອີຍ ບ້ານເຮົາເປັນບ້ານໄຊສົມບູນເດ້. ເປີດຄລິບແຕ່ຕັ້ງແຕ່ທຳອິດກໍບໍ່ຮູ້ບ້ານ. ໂອ້ ຄັກເນາະ ອັນບ່ອນປູກຜັກຮະ. ເວລາເຮັດກິນເຮັດຢາກນີ້ ອອກຈາກເຮືອນຄົວກໍເກັບເລີຍ ເດັດເລີຍເນາະ. ເອີຍ ໄອເດຍດີເອີຍ ແນວນີ້ ມີຫອມບົວ ຫອມເປ ຫອມປ້ອມນີ້ ຄັກສຸດ. ຕາມສະບາຍ ຕາມສະບາຍ ເຂົາເຈົ້ານັ່ງຫຼິ້ນພັກຜ່ອນ. ເດ້ ໂອ້ ບັນໄດເພິ່ນເຮັດແບບໃຫຍ່ໆ ແລະ ຍາວໆ ເລີຍເນາະ ກວ້າງໆ. ຖ້າເປັນບັນໄດແບບນີ້ນີ້ ຊິບໍ່ຢ້ານ ເດັກນ້ອຍກໍບໍ່ຢ້ານຕົກໄດ໋ ເດັກນ້ອຍແບບຂຶ້ນ ຫຼືວ່າຍ່າງຫຍັງໄດ້. ນີ້ ປານວ່າເອົາລົດຈັກກໍຍັງຂຶ້ນໄດ້ ບາງທີເພິ່ນກໍຊິເຮັດເພື່ອລົດຈັກຂຶ້ນໄດ້ເດ້. ແລ້ວເພິ່ນກໍຊິເກັບເບາະ ບໍ່ວ່າຕິຊິເກັບລົດຈັກຮອດຢູ່ໃນເຮືອນສູງໆ ແບບນີ້ ງຶດເດ້ ແປກດີເວີຍ. ໂອ້ ຫາຍິງກົບຍິງປາບໍ່? ຂໍເບິ່ງແດ່ຈັກໜ່ອຍໄດ້ບໍ່? ໂອ້ໂຫ ນີ້ແຫຼະຊິໄດ້ໝານມື້ແລງ ຫຼືໄປຍິງກາງຄືນບໍ່? ແມ່ນ. ໂອ້ ເອົາ ເພິ່ນເອົາໄປຫາກິນແບບຕາມວິຖີຊີວິດຂອງເຂົາເລີຍທຸກຄົນ. ບ່ອນລວມບ້ານເດ້ ຕົວນີ້ໄດ້ທຸກຄົນເອີຍ. ໂອ້ ບ່ອນທີ່ເຂົາເຈົ້າລວມບ້ານ ປະຊຸມບໍ່ ເຮັດອີ່ສັງບໍ່ ບ່ອນນີ້. ແຕ່ວ່າເຮົາພັກຜ່ອນ ຫຼືວ່າຈອດລົດຈັກຢູ່ຫັ້ນກ່ອນ. ເປັນຊ່ວງບັນຍາກາດທີ່ວ່າແລງກໍບໍ່ແລງ ແຕ່ວ່າເຢັນໆໜ້ອຍໜຶ່ງ. ໂອ້ ເພິ່ນໄດ້ອີ່ຫຍັງບໍ່? ຫ້ຳບໍ່? ໂອ້ ຫ້ຳເກືອໝູ. ວິຖີຊີວິດຊາວບ້ານຍາມແລງໆ. ໂອ້ ໄດ້ຫຍັງຈະໂດຍມື້ແລງເດ້? ໄດ້ຫຍັງຈະໂດຍມື້ແລງນະ? ຕົວນີ້ເນາະ. ເອົາລະທຸກຄົນ ທາງນີ້ກໍຈະເປັນທາງ ຄືເວົ້າໄດ້ ເມືອເມືອງພຸ້ນແຫຼະ. ເຮົາຊິຍ່າງໄປໜ້ອຍໜຶ່ງ ເມືອງສາລະວັນ ແຂວງສາລະວັນ ເປັນບ້ານທີ່ຕິດກັບຖະໜົນດຳ ຫຼືວ່າທາງຢາງນັ້ນເອງ. ສຸດຍອດ. ມີຮ້ານສະດວກຊື້ ສະດວກສະບາຍໜຶ່ງວັນ. ໂອ້ ຜູ້ສາວຂີ່ລົດຈັກ. ນີ້ຮ້ານສະດວກຊື້ເນາະ ຄົບຈົບເລີຍຢູ່ນີ້. ອໍ ໂຕນີ້ກຳລັງເຮັດໃໝ່ ແຕ່ວ່າເຮືອນຢູ່ນຳກັນຢູ່ລຸ່ມພຸ້ນ. ແມ່ນ. ໂອ້ ນີ້ຕຳຜາໄດ້ນີ້ເລີຍ. ເພິ່ນມາແລກຢາຈັ່ງໃດ? ເພິ່ນລະ ໂອ້ ເຮົາຖາມວ່າເພິ່ນໄດ້ ເພິ່ນລະ 200,000 ເຂົາເຈົ້າຂາຍ. ຖ້າວ່າເວລາເຂົາເຈົ້າຕຳ ບັກງາມໆໄດ໋ ເປັນສິນແບບເອກະລັກຂອງຊົນເຜົ່າຫຍັງເດ້ເຮົາ ກະຕ່າງ. ແມ່ນ. ໂອ້ ເປັນເອກະລັກຂອງ ແມ່ນ ກະຕ່າງເຮົາເດ້. ໂອ້ ຕອນນັ້ນກໍລູກໃຜ? ໂອ້ ລູກໃຜຫຼາຍແທ້. ສີ່ຄົນ. ສີ່ຄົນພຸ້ນນະ. ໂອ້ຍ ຂໍອະນຸຍາດໄປເນາະ. ໂດຍ ໄປໄດ້ ໄປ ໄປລູກໄປ. ເຈົ້າ ເຈົ້າ. ໂອ້ ບ່ອນນີ້ເຂົາຢູ່ນຳກັນ ນອນລູກໃຜມີສີ່ຄົນ ເພາະວ່າລາວມີລູກຊາຍ ແລ້ວກໍນອນພັກຜ່ອນ ຫຼືວ່າຢູ່ນີ້ແຫຼະ. ອັນນີ້ກຳລັງເຮັດໃໝ່ໆນີ້ທຸກຄົນເອີຍ. ກຳລັງຫວດເຂົ້າ ໜຶ້ງເຂົ້າ ຫວດໂດຍ. ເຈົ້າຕາເອີຍ ເຈົ້າຕາໂລ ເຮັດຫຍັງຢູ່? ໂອ້ ປີນໂຕນີ້. ອໍ ບ່ອນດຽວກັນບໍ່? ບໍ່ແມ່ນ ຕາ. ຮະ? ບ່ອນດຽວກັນບໍ່ກັບຢູ່ຫັ້ນໂຕນີ້? ກະບ່ອນດຽວ. ບ່ອນດຽວ. ໂອ້ ເພິ່ນກຳລັງຊິເອົາໄມ້ໂຕນີ້ເນາະ ໄປກົບຢູ່ພຸ້ນທຸກຄົນ. ໂອ້ ຊ່ວຍກັນ ຊ່ວຍກັນ. ເອົາ ເອົາ ໂອ້ ໝໍນ້ອຍໆກໍຮູ້ວຽກຮູ້ງານເນາະ. ລູກມາແຕ່ໃສ? ມາແຕ່ສາລະວັນ. ເອີຍ ເອົາຕາມສະບາຍແມ່ ຕາມສະບາຍ. ກໍປະມານນີ້ແຫຼະ ໝູ່ບ້ານເຂົາລວບລວມແລ້ວ ຄືວ່າແຫຼະ ບາງຄົນກໍຊິຮັ່ງຊິມີ ບາງຄົນກໍຊິທຸກຊິຍາກ ຄືເຮືອນແນວນີ້ແຫຼະ. ນີ້ ຄືສິ່ງທີ່ເຮົາເຫັນໃນເຮືອນແບບນີ້ນີ້ ມີຄົນຢູ່ເບິດເດ້ທຸກຄົນ. ນີ້ກໍມີຄົນຢູ່ ແລ້ວກໍເຮືອນຫຼັງນີ້ກໍມີຄົນຢູ່ນະ ສິ່ງທີ່ເຮົາເຫັນນີ້. ມີຄົນຢູ່ບໍ່? ໂອ້ ອັນນີ້ກໍມີຄືກັນ. ເອົາ ໄປທຳງານ ໄປທຳງານ ໄປນາ. ໂອ້ ເຂົາໄປທຳງານແລ້ວ. ແຂງແຮງເນາະ ເຮັດອັນນີ້ເນາະ ບໍ່ຢ້ານລົມນີ້ເນາະ. ພາຍຸເຮັດອີ່ຫຍັງມາກໍບໍ່ຢ້ານດອກ. ຢ້ານບໍ່ຢູ່ດອກ. ຢູ່ ເລິກຢູ່. ເຂດຕາໂອ້ຍສະໝວຍນີ້ເຂົາຍ້ອງເອົາຊື່ໆໃດ໋. ເຂົາບໍ່ໄດ້ຟັງໃນນີ້ໃດ໋. ເອີຍ ເຂົາຍ້ອງໃສ່. ຢ້ານ ນີ້ກໍຢ້ານ. ບໍ່ ເຮົາວ່າຄັກຢູ່ ເຂົາຍ້ອງແບບນັ້ນແຫຼະ ຕາໂອ້ຍສະໝວຍ ແຕ່ວ່າເຮືອນສູງກໍເຮັດ. ແມ່ນ. ຄືເຮືອນແຕ່ກີ້ ແຕ່ກີ້ເດ້. ໃນນີ້ແຫຼະ ໃນນີ້ແຫຼະ. ກໍຍັງຢູ່ໄດ້ເນາະ. ອໍ ຢູ່ ບໍ່ເປັນຫຍັງ ຕອນພາຍຸເຮັດ ຫຼືວ່າຕອນແຜ່ນດິນໄຫວກໍບໍ່ເປັນຫຍັງ. ອັນນີ້ກໍຢູ່ດອກ ບໍ່ເປັນຫຍັງ ບໍ່ເປັນຫຍັງ. ແຮງຄັກແຫຼະນີ້. ປູ້ ເສົາທີ່ສອນບັກໃຫຍ່ໆເລີຍ. ເອົາ ແໜ້ນກຶບເລີຍ. ບືນເຕົາຈາ ຕະບືນ ຕະບືນເຕົາເນາະ. ຕະບືນເຕົາ ລູກເອີຍ. ຕະບືນເຕົາ ແປວ່າບໍ່ໄດ້ຫຍັງກິນ. ອັນເວຟິນ ເວີຍເຊຍລະຕະບືນ ເຕົາຫຍັງດອກ ອາກາ ອາກາ ແປວ່າປາ ເຂົາກໍຊິເອີ້ນອາກາ. ອີກພາສາ ຄ້າຍໆຄືພາສາກະຕ່າງ ອີກພາສາໜຶ່ງກໍຊິເອີ້ນບວຍເຊຍເນາະ. ພາສາເຮົາກໍຊິເອີ້ນບວຍ ພາສາເຮົາເອີ້ນອາກາ ແປວ່າກາເນາະ ວ່າປາ ປາ. ເອີຍ ນີ້ແຫຼະເດ້ ລາວປາ ໄດ້ຮຽນຮູ້ເທື່ອລະເລັກເທື່ອນ້ອຍ ວັດທະນະທຳເຮົາ ຄັກໆໆໆ. ຈາໂດຍກໍຈາໂດຍຄືກັນເນາະ. ແມ່ນ. ຈາໂດຍ ແຕ່ວ່າກິນເຂົ້າ ກິນນ້ຳເດ້ ງວຍເດີ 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 ຈາໂດຍ. ຕະເບີນປະ ຕະເບີນແຍງ ມີເພງໜຶ່ງອີກໄດ໋ໂຕນັ້ນ. ໂອ້ ໜອງສະ ບໍ່ໜ້າຈະມີປາ. ໂອ້ ກຳລັງຊິວ່າບໍ່ໜ້າຈະມີປາ ມີເສີຍ. ເອົາ ທຸກຄົນ ກໍຊິປະມານນີ້ໄດ໋ ບໍ່ມີຫຍັງຫຼາກຫຼາຍທີ່ໄດ້ຮັບຊົມໄດ້ທ່ຽວໃນມື້ນີ້ ກໍໄດ້ຮຽນຮູ້ວັດທະນະທຳໃນການປາກການເວົ້າ ພາສາຂອງເຂົາ ແລະກໍພາສາຂອງຄົມເຜົ່າກະໂດ. ກໍຂໍອົກຂໍຂອບໃຈຫຼາຍໆຄົນທີ່ໄດ້ມາໃຫ້ກຳລັງໃຈຄົມເຜົ່າກະໂດມາຕະຫຼອດໄດ໋. ຂໍໃຫ້ທຸກຄົນໄດ້ຮັບໄດ້ຊົມຄລິບນີ້ ກໍໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເອົາ ໄປທາງໃດກໍມີແຕ່ໝູ່ຮັກໝູ່ແພງ ມາໃຫ້ໂຊກໃຫ້ໝານ ເງິນຄຳໄຫຼລົງມາເດີທຸກຄົນເດີ. ຂໍພົບ EP ຕໍ່ໄປ ຫຼື ວິດີໂອຕໍ່ໄປ ວິຖີຊີວິດຊາວບ້ານ. ບາຍບາຍທຸກຄົນ.